ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງ, ຕໍ່ໄປບັນດາທ່ານມາຮັບຟັງພາກຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ໂຮງຮຽນສາມັນກິນນອນຊົນເຜົ່າແຂວງຜົ້ງສາລີປະກາດແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານ. ພິທີປະກາດແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານປະເພດ 4, 5, 6 ແລະ 7 ຂອງໂຮງຮຽນມັດທະຍົມສົມບູນສາມັນກິນນອນຊົນເຜົ່າແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 25 ພຶດສະພາ 2026 ນີ້ ທີ່ໂຮງຮຽນດັ່ງກ່າວ, ໂດຍການເປັນປະທານຂອງທ່ານ ທະນູຄຳ ປິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຜົ້ງສາລີ. ເຂົ້າຮ່ວມມີທ່ານ ໄຊຄຳ ຍິນສົມບັດ ຄະນະພັກຮາກຖານ, ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ພ້ອມດ້ວຍຄະນະປັບປຸງການຈັດຕັ້ງຂັ້ນແຂວງ, ມີຄະນະອຳນວຍການ, ຄູອາຈານໂຮງຮຽນດັ່ງກ່າວເຂົ້າຮ່ວມ. ໃນພິທີ, ຕາງໜ້າຄະນະປັບປຸງກົງຈັກການຈັດຕັ້ງຂັ້ນແຂວງ ໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງ ເລກທີ 322/ຄປຂ ລົງວັນທີ 10 ພຶດສະພາ 2026 ວ່າດ້ວຍການແຕ່ງຕັ້ງໃຫ້ພະນັກງານລັດຖະກອນດຳລົງຕຳແໜ່ງບໍລິຫານ ໂດຍແຕ່ງຕັ້ງທ່ານ ສະກຸນໄທ ແສງເດືອນ ຫົວໜ້າສູນນິເທດມັດທະຍົມ ເປັນຜູ້ອຳນວຍການໂຮງຮຽນມັດທະຍົມສົມບູນສາມັນກິນນອນຊົນເຜົ່າແຂວງ, ທ່ານ ບຸນ ແສງແກ້ວ ຫົວໜ້າໜ່ວຍງານວິຊາການ ເປັນຮອງອຳນວຍການ, ທ່ານ ໃຈຊື່ ຈັນກຸນລາ ຄູນິເທດ ເປັນຮອງອຳນວຍການ, ທ່ານ ສົມຈະເລີນ ສານພຸດ ຮອງຫົວໜ້າໜ່ວຍງານວິຊາການ ເປັນຫົວໜ້າໜ່ວຍງານວິຊາການ, ທ່ານ ໂພສີ ສາລີເດີ ວິຊາການຄູສອນ ເປັນຮອງຫົວໜ້າໜ່ວຍງານວິຊາການ. ພ້ອມນີ້ໃນພິທີຍັງໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ເລກທີ 1863/ຄປຂ ລົງວັນທີ 23 ທັນວາ 2025 ວ່າດ້ວຍການມອບບັດສະມາຊິກພັກສົມບູນຄົບຕາມມາດຖານ, ໂດຍຕົກລົງມອບໃຫ້ບັນດາສະຫາຍທີ່ຄົບມາດຖານຢູ່ໜ່ວຍພັກໂຮງຮຽນມັດທະຍົມສົມບູນສາມັນກິນນອນຊົນເຜົ່າແຂວງຜົ້ງສາລີ ຈຳນວນເຈັດສະຫາຍ, ຍິງສາມສະຫາຍ. ເມືອງຂວາເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງຜົ້ງສາລີສະໄໝທີ 3. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າວັນທີ 25 ພຶດສະພາ 2026 ທີ່ສະໂມສອນເມືອງຂວາ ແຂວງຜົ້ງສາລີ ໂດຍການເປັນປະທານຂອງພະອາຈານ ຄຳດີ ຄຳພິລາປັນໂຍ ຮອງປະທານອົງການພຸດທະສາສະໜາສຳພັນລາວແຂວງຜົ້ງສາລີ, ທ່ານ ພົມມີ ອິນມະສອນ ຮອງເລຂາພັກແຂວງ, ປະທານກວດກາພັກລັດແຂວງ ແລະ ທ່ານນາງ ດາວອນ ພິລາວັນ ກຳມະການປະຈຳພັກເມືອງ, ປະທານແນວລາວສ້າງຊາດ, ມີພະເທນຸເຖລະ, ມີບັນດາທ່ານຄະນະພັກ, ຫົວໜ້າຫ້ອງການອົງການພຸດທະສາສະໜາສຳພັນລາວເມືອງໃໝ່, ເມືອງສຳພັນ, ພະສົງສາມະເນນ, ແຂກເຊີນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ພະອາຈານ ແສງເພັດ ວິໄລສັກ ປະທານອົງການພຸດທະສາສະໜາສຳພັນລາວເມືອງຂວາ ໄດ້ລາຍງານຜົນສຳເລັດໃນການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ຈາກນັ້ນກໍໄດ້ຮັບຟັງການຜ່ານຄຳສັ່ງຂອງປະທານອົງການພຸດທະສາສະໜາສຳພັນແຂວງ ວ່າດ້ວຍການເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງຜົ້ງສາລີ. ຈາກນັ້ນ ພະອາຈານ ຄຳດີ ຄຳພິລາປັນໂຍ ປະທານອົງການພຸດທະສາສະໜາສຳພັນລາວແຂວງຜົ້ງສາລີ ໄດ້ຜ່ານວິໄສທັດ ທິດທາງແຜນການ, ວຽກງານຈຸດສຸມ ແລະ ແຜນພັດທະນາຂອງອົງການພຸດທະສາສະໜາສຳພັນແຂວງຜົ້ງສາລີ. ກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງຜົ້ງສາລີສະໄໝທີ 3 ຂອງອົງການພຸດທະສາສະໜາສຳພັນລາວແຂວງຜົ້ງສາລີ ໄດ້ເປີດຂຶ້ນໃນວັນທີ 14 ພະຈິກ 2025 ທີ່ສະໂມສອນໃຫຍ່ຂອງແຂວງ, ເທດສະບານເມືອງບຸນເໜືອ ແຂວງຜົ້ງສາລີ. ໄດ້ເມດຕາເປັນອົງຄະນະປະທານໂດຍພະອາຈານໃຫຍ່ ອ່ອນແກ້ວ ສິດທິວົງ ຄະນະບໍລິຫານງານປະຈຳສູນກາງອົງການພຸດທະສາສະໜາສຳພັນລາວ, ອົງການຊ່ວຍວຽກປະທານສູນກາງອົງການພຸດທະສາສະໜາສຳພັນ, ຜູ້ຊີ້ນຳວຽກງານອົງການພຸດທະສາສະໜາສຳພັນແປດແຂວງພາກເໜືອ, ປະທານອົງການພຸດທະສາສະໜາສຳພັນລາວແຂວງຫຼວງພະບາງ ແລະ ພະອາຈານ ດວງຈັນ ວົງພາສີ ກຳມະການສູນກາງອົງການພຸດທະສາສະໜາສຳພັນລາວ, ປະທານອົງການພຸດທະສາສະໜາສຳພັນລາວແຂວງຜົ້ງສາລີ ແລະ ຝ່າຍອົງການປົກຄອງແຂວງຜົ້ງສາລີ ໂດຍທ່ານ ພົນຕີ ສົມພອນ ເມດຕາພອນ ເລຂາຄະນະບໍລິຫານງານພັກແຂວງ, ພະອາຈານໃຫຍ່ຈາກສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານຄະນະບໍລິຫານງານປະຈຳການອົງການພຸດທະສາສະໜາສຳພັນ ແຂວງ, ພະສົງສາມະເນນເຂົ້າຮ່ວມທັງໝົດ 70 ອົງຕົນ ທີ່ເປັນຕົວແທນໃຫ້ແກ່ພະສົງສາມະເນນທົ່ວແຂວງ, ຕາງໜ້າຈາກສູນກາງແນວລາວສ້າງຊາດ, ຫົວໜ້າ ຮອງຫົວໜ້າພະແນກການ, ອົງການຂັ້ນແຂວງ, ຂັ້ນເມືອງເຈັດເມືອງ ແລະ ອົງການປົກຄອງບ້ານພາຍໃນເທດສະບານແຂວງເຂົ້າຮ່ວມທັງໝົດ 141 ທ່ານ, ຍິງ 43 ທ່ານ. ກອງປະຊຸມໄດ້ດຳເນີນຂຶ້ນພາຍໃຕ້ຄຳຂວັນ ຕັ້ງໜ້າຕື່ນຕົວປະຕິບັດຕາມແນວທາງອົງການພຸດທະສາສະໜາສຳພັນລາວ, ເຊີດຊູສີລະທຳໃຫ້ກວ້າງຂວາງແບບບູລະນະການນຳພາ, ຍົກສູງບົດບາດການຊີ້ນຳນຳພາ, ປະຕິບັດຮີດຄອງປະເພນີວັດທະນະທຳສັງຄົມທີ່ດີງາມ, ກ້າວໜ້າ ແລະ ທັນສະໄໝ. ກອງປະຊຸມໃຫຍ່ໄດ້ພ້ອມກັນຄົ້ນຄວ້າຢ່າງເລິກເຊິ່ງ, ກົງໄປກົງມາ ແລະ ໄດ້ຮັບຮອງເອົາຢ່າງເປັນເອກະສານຕໍ່ບົດສະຫຼຸບລາຍງານການເຄື່ອນໄຫວວຽກງານ 5 ປີຜ່ານມາຂອງຄະນະບໍລິຫານງານອົງການພຸດທະສາສະໜາສຳພັນແຂວງຜົ້ງສາລີ ສະໄໝທີ 2 ເຊິ່ງຜ່ານການຈັດຕັ້ງປະຕິບັດ ເຫັນວ່າໄດ້ຜົນສຳເລັດຕາມຄາດໝາຍອັນໃຫຍ່ຫຼວງ ແລະ ຜົນງານອັນພົ້ນເດັ່ນຫຼາຍດ້ານທີ່ສາມາດຍາດມາໄດ້, ເຊິ່ງເປັນໜໍ່ແໜ່ງສຳຄັນ ແລະ ເປັນປັດໄຈຊຸກຍູ້ຂັບເຄື່ອນວຽກງານອົງການພຸດທະສາສະໜາສຳພັນລາວໃນຊຸມປີຕໍ່ໜ້າ. ຄຽງຄູ່ກັບຜົນສຳເລັດຫຼາຍດ້ານດັ່ງກ່າວ, ຍັງໄດ້ຮັບຮູ້ບັນດາຈຸດອ່ອນຂໍ້ຄົງຄ້າງໃນການຊີ້ນຳນຳພາຂອງພະສົງ, ຄະນະພັກ, ຄະນະອົງການພຸດທະສາສະໜາສຳພັນແຂວງສະໄໝທີ 2 ກໍຄືການຈັດຕັ້ງປະຕິບັດໜ້າທີ່ວຽກງານຈຸດສຸມຂອງການກິດຈະກຳໃນບາງດ້ານທີ່ບໍ່ສາມາດບັນລຸຜົນຕາມມາດຖານຄາດໝາຍທີ່ວາງໄວ້, ພ້ອມທັງຊີ້ໃຫ້ເຫັນສາເຫດຕົ້ນຕໍ ເພື່ອກຳນົດທິດທາງຄາດໝາຍ ແລະ ມາດຕະການແກ້ໄຂທີ່ສອດຄ່ອງ ແລະ ເທດເໝາະ ເພື່ອຮັບປະກັນໃນການຈັດຕັ້ງປະຕິບັດເຄື່ອນໄຫວວຽກງານອົງການພຸດທະສາສະໜາສຳພັນລາວໃນຕໍ່ໜ້າ ແລະ ຮັບຮອງເອົາທິດທາງແຜນການຄາດໝາຍ 5 ປີຕໍ່ໜ້າ, ລວມທັງບັນດາຄາດໝາຍສູ້ຊົນ, ວຽກຈຸດສຸມຕົ້ນຕໍ ເພື່ອສຸມໃສ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດສຳລັບ 5 ປີຕໍ່ໜ້າ. ເມືອງບຸນເໜືອເປີດບານສອບເສັງຈົບຊັ້ນປະຖົມສຶກສາ ປ.5 ທົ່ວເມືອງປະຈຳສົກຮຽນ 2025 ຫາ 2026. ຕອນບ່າຍຂອງວັນທີ 25 ພຶດສະພາ 2026 ທີ່ສະໂມສອນໃຫຍ່ຂອງເມືອງ, ຫ້ອງການສຶກສາທິການ ແລະ ກິລາເມືອງບຸນເໜືອ ໄດ້ຈັດພິທີເປີດບານການສອບເສັງຈົບຊັ້ນປະຖົມສຶກສາ ປ.5 ເອກະພາບທົ່ວເມືອງປະຈຳສົກຮຽນ 2025 ຫາ 2026 ຂຶ້ນຢ່າງເປັນທາງການ. ມີບັນຍາກາດຟົດຟື້ນ ເພື່ອເປັນການວັດ ແລະ ປະເມີນຜົນການຮຽນການສອນຂອງຄູອາຈານ ແລະ ນ້ອງນັກຮຽນໃນສົກຮຽນນີ້, ໂດຍພາຍໃຕ້ການເປັນປະທານຂອງທ່ານ ໄຊລັງ ຄຳຜາສຸກ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນເມືອງ, ມີບັນດາທ່ານຄະນະນຳຈາກຫ້ອງການສຶກສາທິການ ແລະ ກິລາເມືອງ, ໜ່ວຍງານສາມັນກິນສຶກສາ, ພ້ອມດ້ວຍຄະນະກຳມະການຍາມຫ້ອງເສັງ, ຄູອາຈານ ແລະ ຕົວແທນນ້ອງໆນັກຮຽນເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີ ຄະນະຈັດຕັ້ງກ່າວຈຸດປະສົງ ພ້ອມທັງຜ່ານຂໍ້ຕົກລົງຂອງທ່ານປະທານຄະນະກຳມະການປົກຄອງເມືອງບຸນເໜືອ ວ່າດ້ວຍການເປີດບານການສອບເສັງຈົບຊັ້ນປະຖົມສຶກສາ ປ.5 ເຊິ່ງເປັນນິຕິກຳ ແລະ ເຂັມທິດເຍືອງທາງອັນສຳຄັນໃຫ້ແກ່ການຈັດຕັ້ງປະຕິບັດບານສອບເສັງໃນຄັ້ງນີ້ ໃຫ້ດຳເນີນໄປຢ່າງມີປະສິດທິຜົນ. ຈາກນັ້ນ ຕາງໜ້າໜ່ວຍງານສາມັນສຶກສາຂຶ້ນຜ່ານບົດລາຍງານການກຽມຄວາມພ້ອມຮອບດ້ານໃນການຈັດການສອບເສັງຈົບຊັ້ນ ປ.5. ທ່ານໄດ້ກ່າວວ່າ ທົ່ວເມືອງມີ 16 ສູນສອບເສັງ 36 ຫ້ອງ, ຈາກບັນດາໂຮງຮຽນຈຳນວນ 44 ແຫ່ງ, ມີນັກສອບເສັງຕາມຈຳນວນຕົວຈິງ 686 ຄົນ, ຍິງ 327 ຄົນ. ຈະສອບເສັງຈຳນວນສີ່ວິຊາຄື ວິຊາພາສາລາວຫັດແຕ່ງ, ວິຊາພາສາລາວຂຽນທວາຍ, ວິຊາຄະນິດສາດ ແລະ ວິຊາວິທະຍາສາດສິ່ງແວດລ້ອມ. ການສອບເສັງຈະໃຊ້ເວລາ 2 ວັນເຕັມ ໃນລະຫວ່າງວັນທີ 26 ຫາ 27 ພຶດສະພາ 2026 ນີ້ ເອກະພາບທົ່ວເມືອງ. ທັງນີ້ກໍເພື່ອເປັນການສ່ອງແສງໃຫ້ເຫັນເຖິງຄວາມເອົາໃຈໃສ່ ແລະ ການຮ່ວມແຮງຮ່ວມໃຈຂອງທຸກພາກສ່ວນ, ບໍ່ວ່າຈະເປັນດ້ານສະຖານທີ່, ອຸປະກອນຮັບໃຊ້, ການບັນຈຸບຸກຄະລາກອນ ແລະ ມາດຕະການຕ່າງໆ ເພື່ອຮັບປະກັນໃຫ້ການສອບເສັງມີຄວາມສະຫງົບ ແລະ ປອດໄພ. ເພື່ອໃຫ້ການສອບເສັງດຳເນີນໄປຢ່າງມີຄວາມຍຸຕິທຳ ແລະ ຖືກຕ້ອງຕາມຫຼັກການ, ຄະນະຫ້ອງການສຶກສາທິການ ແລະ ກິລາເມືອງໄດ້ຂຶ້ນຜ່ານເງື່ອນໄຂມາດຖານ, ກົດລະບຽບ ແລະ ຕາຕະລາງການສອບເສັງຢ່າງລະອຽດ ເພື່ອໃຫ້ຄະນະກຳມະການທຸກທ່ານ ແລະ ນ້ອງໆນັກຮຽນໄດ້ຮັບຊາບ ແລະ ພ້ອມກັນຈັດຕັ້ງປະຕິບັດຢ່າງເຂັ້ມງວດ. ແນໃສ່ເຮັດໃຫ້ຜົນການສອບເສັງສະທ້ອນເຖິງຄຸນນະພາບການສຶກສາທີ່ແທ້ຈິງ. ຕອນທ້າຍຂອງພິທີ, ທ່ານຮອງປະທານຄະນະກຳມະການປົກຄອງເມືອງບຸນເໜືອ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນເມືອງ ໄດ້ໃຫ້ກຽດໂອ້ລົມກ່ອນອື່ນ. ທ່ານໄດ້ຍ້ອງຍໍຊົມເຊີຍຕໍ່ຄວາມມານະອົດທົນຂອງຄູອາຈານ ແລະ ຄວາມຕັ້ງໃຈຮຽນຂອງນັກຮຽນທຸກໆຄົນ ຕະຫຼອດຮອດສົກທີ່ຜ່ານມາ. ພ້ອມດຽວກັນນີ້, ທ່ານໄດ້ເນັ້ນໜັກໃຫ້ຄະນະກຳມະການທຸກພາກສ່ວນຕ້ອງຍົກສູງຄວາມຮັບຜິດຊອບປະຕິບັດໜ້າທີ່ດ້ວຍຄວາມໂປ່ງໃສ ແລະ ໄດ້ຝາກຄຳອວຍພອນອັນອົບອຸ່ນໃຫ້ນ້ອງໆນັກຮຽນທຸກຄົນ ຈົ່ງຍົກສູງສະຕິ, ມີສະມາທິ ແລະ ຄວາມໝັ້ນໃຈໃນການຄົ້ນຄວ້າ, ຄິດໄລ່ຂໍ້ສອບ ເພື່ອຍາດເອົາຄະແນນດີເລີດ ແລະ ສາມາດຈົບຊັ້ນປະຖົມສຶກສາໄດ້ 100 ສ່ວນຮ້ອຍ. ຄະນະພັກຮາກຖານໂຮງໝໍຖານແຂວງຜົ້ງສາລີ ຈັດພິທີເລື່ອນສະມາຊິກພັກສຳຮອງຂຶ້ນເປັນສົມບູນ. ໂດຍອີງຕາມກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 11 ລະບຸໄວ້ໃນໝວດທີ 1 ມາດຕາ 2 ຂໍ້ ຂ ວ່າດ້ວຍການເລື່ອນສະມາຊິກພັກສຳຮອງ ເປັນສະມາຊິກພັກສົມບູນ ໃນວັນທີ 20 ພຶດສະພາ 2026 ຜ່ານມານີ້, ໜ່ວຍພັກພາຍນອກທີ່ຂຶ້ນກັບຄະນະພັກຮາກຖານໂຮງໝໍຖານແຂວງ ຮັບມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ ໂດຍການເປັນປະທານຂອງສະຫາຍພັນໂທ ສຽງວັນເພັງ ຄຳວົງ ຮອງເລຂາຄະນະພັກຮາກຖານ, ຫົວໜ້າການທະຫານໂຮງໝໍຖານແຂວງ, ສະຫາຍພັນໂທ ຕຸ້ຍ ຜາສຸກ ເລຂາໜ່ວຍພັກ, ຮອງຫົວໜ້າການທະຫານໂຮງໝໍຖານແຂວງ. ເຂົ້າຮ່ວມມີເລຂາຄະນະພັກ, ສະມາຊິກພັກສົມບູນສຳຮອງ ແລະ ມະຫາຊົນກ້າວໜ້າເຂົ້າຮ່ວມ. ສະຫາຍພັນໂທ ຄຳພະຫັດ ນາມສະຫວັນ ຮອງເລຂາໜ່ວຍພັກພາຍນອກ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກກອງບັນຊາການທະຫານແຂວງຜົ້ງສາລີ ສະບັບເລກທີ 206/ກຈພ ກບສກ ລົງວັນທີ 4 ພຶດສະພາ 2026 ວ່າດ້ວຍການເລື່ອນສະມາຊິກພັກສຳຮອງ ເປັນສະມາຊິກພັກສົມບູນຈຳນວນໜຶ່ງສະຫາຍ ທີ່ສັງກັດຢູ່ໜ່ວຍພັກພາຍນອກທີ່ຂຶ້ນກັບຄະນະພັກຮາກຖານໂຮງໝໍແຂວງ. ພ້ອມທັງກ່າວມອບມະຕິຕົກລົງ ແລະ ກ່າວຮັບສະມາຊິກພັກໃໝ່ຢ່າງສົມກຽດ. ໃນພິທີດັ່ງກ່າວ, ສະຫາຍພັນໂທ ສຽງວັນເພັງ ຄຳວົງ ໄດ້ໂອ້ລົມຕໍ່ພິທີ, ເຊິ່ງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ສະມາຊິກພັກສົມບູນໃໝ່ ທີ່ໄດ້ບຸກບືນຫ້າວຫັນສຳເລັດໜ້າທີ່ທີ່ໄດ້ດີໃນໄລຍະຜ່ານມາ. ພ້ອມທັງໄດ້ເນັ້ນໜັກໃຫ້ສະຫາຍສະມາຊິກພັກສົມບູນຈົ່ງຕັ້ງໜ້າບຸກບືນຫ້າວຫັນ ຝຶກຝົນຫຼໍ່ຫຼອມຕົນເອງທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ເປັນແບບຢ່າງທີ່ດີໃຫ້ແກ່ມະຫາຊົນ, ປະຕິບັດຂໍ້ກຳນົດກົດລະບຽບສິດໜ້າທີ່ຂອງສະມາຊິກພັກຢ່າງເຂັ້ມງວດ, ຫ້າວຫັນປະຕິບັດໜ້າທີ່ວິຊາສະເພາະຂອງຕົນ, ຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆ ເພື່ອສ້າງໃຫ້ຕົນເອງກາຍເປັນສະມາຊິກພັກຜູ້ທີ່ດີເດັ່ນໃນອະນາຄົດ. ພິທີເປີດບັນການສອບເສັງຈົບຊັ້ນປະຖົມສຶກສາ ປ.5 ປະຈຳສົກຮຽນ 2025 ຫາ 2026 ທົ່ວເມືອງຍອດອູ. ໃນຕອນບ່າຍຂອງວັນທີ 25 ພຶດສະພາ 2026 ນີ້ ທີ່ກຸ່ມໂຮງຮຽນປະຖົມສົມບູນອູໃຕ້ ໄດ້ເປີດບັນການສອບເສັງຈົບຊັ້ນປະຖົມສຶກສາ ປ.5 ປະຈຳສົກຮຽນ 2025 ຫາ 2026 ໃນລະຫວ່າງວັນທີ 26 ຫາ 27 ພຶດສະພາ ປີ 2026 ຂອງທົ່ວເມືອງຍອດອູຂຶ້ນຢ່າງເປັນທາງການ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ຍອດແສງ ອິນຈັກ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຍອດອູ, ມີທ່ານນາງ ຈັນວິໄລຄຳ ອິນຈັກ ປະທານກຸ່ມໂຮງຮຽນປະຖົມສົມບູນອູໃຕ້, ມີບັນດາຄະນະຮັບຜິດຊອບການສອບເສັງ, ອະນຸກຳມະການເຝົ້າຫ້ອງສອບເສັງ ແລະ ນັກສອບເສັງເຂົ້າຮ່ວມຫຼາຍກວ່າ 180 ທ່ານ. ໃນພິທີ, ຄະນະຈັດຕັ້ງກ່າວຈຸດປະສົງ ແລະ ຜ່ານມະຕິຕົກລົງຂອງຫ້ອງການສຶກສາທິການ ແລະ ກິລາ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບການສອບເສັງ ແລະ ອະນຸກຳມະການສອບເສັງຂອງທົ່ວເມືອງຍອດອູ. ຈາກນັ້ນ, ທ່ານນາງ ຈັນວິໄລຄຳ ອິນຈັກ ປະທານກຸ່ມໂຮງຮຽນປະຖົມສົມບູນອູໃຕ້ ໄດ້ຂຶ້ນຜ່ານກົດລະບຽບການສອບເສັງຂອງຄະນະກຳມະການສອບເສັງ ແລະ ນັກສອບເສັງ ເພື່ອໃຫ້ຄະນະກຳມະການຍາມຫ້ອງສອບເສັງ ແລະ ນັກສອບເສັງທຸກຄົນ ໄດ້ຮັບຮູ້ເຂົ້າໃຈ ແລະ ພ້ອມກັນປະຕິບັດຕໍ່ກົດລະບຽບດັ່ງກ່າວຢ່າງເຂັ້ມງວດ. ຊຶ່ງການຈັດຕັ້ງປະຕິບັດການສອບເສັງຈົບຊັ້ນປະຖົມສຶກສາ ປ.5 ແມ່ນເພື່ອເປັນການປະເມີນຜົນການຮຽນການສອນຂອງຄູນັກຮຽນ ແລະ ເປັນການວັດແທກຄວາມຮັບຮູ້ຂອງນັກຮຽນໃນສົກປີ 2025 ຫາ 2026 ຊຶ່ງມີວິຊາສອບເສັງລວມມີສີ່ວິຊາ, ຈະໃຊ້ເວລາ 2 ວັນເຕັມ, ເອກະພາບໃນທົ່ວເມືອງ ແລະ ເພື່ອສ້າງເງື່ອນໄຂເຂົ້າຮຽນຕໍ່ຊັ້ນມັດທະຍົມສຶກສາປີທີ 1 ຫຼື ມ.1. ມັນຈຶ່ງເປັນການຕັດສິນຜົນໄດ້ຜົນເສຍ ແລະ ບັນລຸຕາມເປົ້າໝາຍທີ່ກຳນົດໄວ້. ທ່ານຜູ້ຟັງທີ່ເຄົາລົບ, ຊ່ວງໄລຍະສຸດທ້າຍນີ້ໃຫ້ບັນດາທ່ານຮັບຟັງຂ່າວ ພະຍາກອນອາກາດປະຈຳວັນທີ 26 ພຶດສະພາ 2026. ສະພາບລວມ, ຄວາມກົດດັນຕ່ຳຂອງອາກາດຮ້ອນມີກຳລັງປານກາງ ຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຮ້ອນຫາຮ້ອນເອົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງບ່ອນ, ພ້ອມມີລົມພັດແຮງເປັນບາງໂອກາດໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 26 ພຶດສະພາ 2026 ແລະ ເວລາ 7 ໂມງຂອງວັນທີ 27 ພຶດສະພາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງຄື ເມືອງຜົ້ງສາລີ, ເມືອງບຸນເໜືອ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ພ້ອມມີລົມພັດແຮງເປັນບາງບ່ອນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 10 ສ່ວນຮ້ອຍ, ອຸນຫະພູມຕ່ຳສຸດໃນລະຫວ່າງ 15 ຫາ 17 ອົງສາ. ລາຍງານອຸນຫະພູມສູງສຸດຂອງໃນລະຫວ່າງ 27 ຫາ 29 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 16.5 ອົງສາ, ອຸນຫະພູມສູງສຸດຂອງວັນນີ້ 28.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ 0.2 ມິນລີແມັດ, ເມືອງຜົ້ງສາລີ, ເມືອງຍອດອູບໍ່ມີຝົນ, ເມືອງບຸນໃຕ້ 5.2 ມິນລີແມັດ, ເມືອງສຳພັນ 3.0 ມິນລີແມັດ, ເມືອງຂວາ 8.9 ມິນລີແມັດ, ເມືອງໃໝ່ 2.4 ມິນລີແມັດ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວພາຍໃນແຂວງ ແລະ ພະຍາກອນອາກາດປະຈຳວັນທີ 26 ພຶດສະພາ ປີ 2026. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ໝົດພຽງເທົ່ານີ້. ວຽງສະຫວັນ ແລະ ຍິນໄຊ ອ່ານ.